ໃນຕອນບ່າຍວັນທີ 30 ທັນວາ 2025 ນີ້, ຢູ່ທີ່ພະແນກການຕ່າງປະເທດແຂວງບໍລິຄຳໄຊ ໄດ້ປະກາດການຈັດຕັ້ງ ແລະ ມອບຮັບໜ້າທີ່ຫົວໜ້າພະແນກການຕ່າງປະເທດຜູ້ເກົ່າ ແລະ ຜູ້ໃໝ່ຂຶ້ນ, ໂດຍໃຫ້ກຽດເຂົ້າຮ່ວມຂອງທ່ານ ບຸນລ້ຽງ ດວງສະເພົາທອງ ຮອງປະທານຄະນະກຳມະການປົກຄອງແຂວງ, ມີຕາງໜ້າພະແນກການ, ຂະແໜງການທີ່ກ່ຽວຂ້ອງ, ພ້ອມດ້ວຍພະນັກງານລັດຖະກອນ ແລະ ແຂກຖືກເຊີນເຂົ້າຮ່ວມ. ອີງຕາມລະບຽບຂອງພັກປະຊາຊົນປະຕິວັດລາວສະໄໝທີ 11 ໝວດທີ 2 ມາດຕາທີ 13 ວ່າດ້ວຍການບົ່ງຕົວ, ແຕ່ງຕັ້ງ, ຍົກຍ້າຍ ແລະ ການສິ້ນສຸດເປັນກຳມະການຄະນະພັກ, ອີງຕາມໜັງສືສະເໜີຂອງໜ່ວຍພັກຮາກຖານພະແນກການຕ່າງປະເທດແຂວງບໍລິຄຳໄຊ ສະບັບເລກທີ 39/ນພ ພຕທ ລົງວັນທີ 17 ທັນວາ 2025. ອີງຕາມໜັງສືສະເໜີຂອງຄະນະຈັດຕັ້ງແຂວງ ສະບັບເລກທີ 1108/ຄຈຄ ລົງວັນທີ 18 ທັນວາ 2025, ຄະນະປະຈຳພັກແຂວງຕົກລົງເຫັນດີແຕ່ງຕັ້ງສະຫາຍ ລຳພອນ ແກ່ນມະນີ ເປັນເລຂາໜ່ວຍພັກຮາກຖານພະແນກການຕ່າງປະເທດ ແລະ ເຫັນດີແຕ່ງຕັ້ງເປັນຫົວໜ້າພະແນກການຕ່າງປະເທດແຂວງບໍລິຄຳໄຊ ໂດຍໃຫ້ກຽດມອບຂໍ້ຕົກລົງໂດຍທ່ານ ບຸນລ້ຽງ ດວງສະເພົາທອງ ຮອງປະທານຄະນະກຳມະການປົກຄອງແຂວງ. ພ້ອມນີ້ກໍໄດ້ລົງນາມເຊັນບົດບັນທຶກມອບຮັບໜ້າທີ່ລະຫວ່າງທ່ານ ອຸດົມ ວົງໄກສອນ ຫົວໜ້າພະແນກການຕ່າງປະເທດຜູ້ເກົ່າ ແລະ ທ່ານ ລຳພອນ ແກ່ນມະນີ ຫົວໜ້າພະແນກການຕ່າງປະເທດແຂວງຜູ້ໃໝ່, ໂດຍສ່ອງໜ້າທ່ານ ບຸນລ້ຽງ ດວງສະເພົາທອງ ຮອງປະທານຄະນະກຳມະການປົກຄອງແຂວງ ພ້ອມດ້ວຍແຂກຖືກເຊີນເຂົ້າຮ່ວມເປັນສັກຂີພິຍານ. ໃນຕອນທ້າຍຍັງໄດ້ຮັບຟັງການໃຫ້ທິດຊີ້ນຳຈາກທ່ານຮອງປະທານຄະນະປົກຄອງແຂວງ, ເຊິ່ງທ່ານໄດ້ຮຽກຮ້ອງສືບຕໍ່ເພີ່ມທະວີເອົາໃຈໃສ່, ປັບປຸງກົງຈັກການຈັດຕັ້ງໃຫ້ມີຄວາມເຂັ້ມແຂງ, ສັບຊ້ອນພະນັກງານໃຫ້ມີຄວາມແທດເໝາະກັບໜ້າທີ່ວຽກງານຕົວຈິງ, ໂດຍສະເພາະການປັບປຸງ ແລະ ສັບຊ້ອນພະນັກງານ, ແບບແຜນວິທີເຮັດວຽກໃຫ້ລວມສູນປະຊາທິປະໄຕນຳພາ ແລະ ເຮັດວຽກເປັນໝູ່ຄະນະ, ບຸກຄົນຮັບຜິດຊອບ, ສຽງສ່ວນໜ້ອຍຂຶ້ນກັບສຽງສ່ວນຫຼາຍ, ບຸກຄົນຂຶ້ນກັບການຈັດຕັ້ງ, ເຮັດວຽກມີແຜນການ, ແຜນງານ, ໂຄງການ, ມີການຊຸກຍູ້, ຕິດຕາມກວດກາ ແລະ ສະຫຼຸບຖອດຖອນບົດຮຽນຢ່າງເປັນປົກກະຕິ.